ສາມ ສອງ ໜຶ່ງ ໂອເຄ ສວຍ. ການບໍລິຫານງົບ80 USDT ຫຼື 80 ຫຼຽນ ເຮົາຈະເຮັດຈັ່ງໃດຈຶ່ງຈະສາມາດບໍລິຫານ ແລະ ສ້າງກຳໄລຈາກຕະຫຼາດໄດ້? ໜຶ່ງ ຕັ້ງເປົ້າໝາຍກຳໄລ ຫຼືວ່າ take profit ຄືເກົ່າ ເກັບ 20% ຂອງຕົ້ນທຶນ. 20% ຂອງ 80 ຫຼຽນ ເທົ່າກັບ 16 ຫຼຽນ. ເກັບມື້ໜຶ່ງປະມານສອງຫາສາມຮອບຄືເກົ່າ. ຖືວ່າຖ້າເກັບໄດ້ເຖິງສາມຮອບຕໍ່ມື້ນີ້ ຖືເປັນຈຳນວນທີ່ຄ່ອນຂ້າງຫຼາຍ. ສອງ ຕັ້ງເປົ້າໝາຍເສຍ ຫຼືວ່າ stop loss ລິມິດການພາດຄືເກົ່າ ສາມໄມ້. ພາດສາມໄມ້ແມ່ນໃຫ້ຢຸດທັນທີ, ບໍ່ໃຫ້ເທຣດຕໍ່ເດັດຂາດ. ສາເຫດທີ່ຕັ້ງຂຶ້ນມາກໍເພື່ອປ້ອງກັນບໍ່ໃຫ້ພອດເຮົາກາຍເປັນສູນໃນກໍລະນີທີ່ເຮົາພາດຕິດໆ. ສາມ ການເດີນເງິນ. ສຳລັບການເດີນເງິນນີ້ເລີ່ມຕົ້ນເດີນຢູ່ທີ່ແປດ ແລ້ວຄູນມາເປັນ 10 ຄູນມາເປັນ 22. ຖ້າພາດສາມໄມ້ເຈົ້າຈະເສຍຢູ່ທີ່ 40 ຫຼຽນ ຫຼືວ່າເຄິ່ງໜຶ່ງ 50% ຂອງຕົ້ນທຶນ. ຖ້າບໍ່ພາດເກີນສາມໄມ້ ແນ່ນອນເຈົ້າຈະໄດ້ກຳໄລຕາມເປົ້າໝາຍທີ່ຕັ້ງໄວ້. ສີ່ ເລືອກຕະຫຼາດທີ່ຕົນເອງຖະໜັດໃນການເຂົ້າອໍເດີ. ອັນນີ້ກໍຄືເລືອກຕະຫຼາດທີ່ຄິດວ່າຕົນເອງຖະໜັດ. ແຕ່ລະຄົນຖະໜັດຕະຫຼາດທີ່ແຕກຕ່າງກັນ. ບາງຄົນກໍຖະໜັດແທ່ງທຽນນ້ອຍໆ, ບາງຄົນກໍຖະໜັດໄຊເວ, ບາງຄົນຖະໜັດເປັນເທຣນເນາະ. ອັນນີ້ກໍເລືອກເອົາເນາະ, ມັກແບບໃດກໍເຂົ້າແບບນັ້ນ. ຫ້າ ເລືອກເທັກນິກທີ່ເຂົ້າກັບຕະຫຼາດ. ສຶກສາເທັກນິກມາແລ້ວ ເຮົາກໍຕ້ອງຮູ້ວ່າແຕ່ລະເທັກນິກມັນເຂົ້າກັບຕະຫຼາດຮູບແບບໃດ. ຫົກ ຂໍ້ທີ່ສຳຄັນທີ່ສຸດ ເທຣດຕອນທີ່ອາລົມດີ. ຕ້ອງເທຣດຕອນທີ່ອາລົມດີເທົ່ານັ້ນ. ຖ້າເຈົ້າອາລົມບໍ່ດີ ຫຼື ອາລົມເສຍ ເວລາທີ່ເຈົ້າເຂົ້າມາເທຣດນີ້ ໂອກາດທີ່ເຈົ້າຈະພາດສາມໄມ້ຕິດນີ້ມີສູງ. ຖ້າເທຣດຕອນທີ່ອາລົມດີ ໂອກາດທີ່ເຈົ້າຈະສ້າງກຳໄລໄດ້ນີ້ມີສູງເນາະ. ໂອເຄ ເມື່ອເຮົາບໍລິຫານເປັນທີ່ຮຽບຮ້ອຍແລ້ວເນາະ, ວາງແຜນຮຽບຮ້ອຍແລ້ວ, ຕໍ່ໄປກໍຄືເຂົ້າສູ່ການເທຣດຕົວຈິງ. ຕອນນີ້ເຂົ້າມາຢູ່ທີ່ໜ້າກະດານເທຣດຂອງ XR Trade ເປັນທີ່ຮຽບຮ້ອຍເນາະ, ຢູ່ໃນໜ້າກຣາຟຄືເກົ່າ Dogecoin. ຈະໃຊ້ Dogecoin ໃນການບໍລິຫານງົບ 80 ຫຼຽນ ຫຼືວ່າໃນການເຂົ້າຕະຫຼາດຕົວຈິງ. ຕອນນີ້ແນວໂນ້ມກຳລັງຂຶ້ນ ເຫັນບໍ່? ກຳລັງເປັນແນວໂນ້ມຂຶ້ນໜ້ອຍໜຶ່ງເນາະ. ມາ ເຮົາຈະມາເລີ່ມກັນເລີຍ. ໂອ້ ຕອນນີ້ແຮງຊື້ຂຶ້ນມາຕິດຕໍ່ກັນສາມແທ່ງລະ. ດຽວອໍເດີນີ້ຂ້ອຍຈະກຽມອໍເດີບາຍ ຫຼືວ່າອໍເດີຊື້ໄປເລີຍເນາະ. ໄມ້ນີ້ໄປຢູ່ທີ່ 8 ຫຼຽນ. ໂອເຄ ມາ ໄມ້ນີ້ຈັດບາຍເລີຍ. ອໍເດີແລກ ມາເບິ່ງກັນວ່າອໍເດີແລກຈະແຮກໝານໃຫ້ເຮົາໄດ້ຫຼືບໍ່ເນາະ. ມາເບິ່ງນຳກັນວ່າອໍເດີນີ້ຈະສາມາດຂຶ້ນໄດ້ບໍ່. ເບິ່ງຈາກປະຫວັດຜ່ານມານີ້ ມີຢູ່ເນາະ ຈຸດທີ່ວ່າມັນຂຶ້ນລຽນກັນຫຼາຍແທ່ງເນາະ. ດຽວມາເບິ່ງນຳກັນ. ໂອ້ ຕອນນີ້ແຮງຊື້ແຮງຂາຍກົດດັນກັນຢູ່ເນາະ, ວິບຂຶ້ນວິບລົງ. ມື້ນີ້ຕະຫຼາດວັນອາທິດເນາະ, ວັນອາທິດ ຂຶ້ນໄດ້ບໍ່? ປິດຂຽວໃຫ້ໄດ້ບໍ່? ໂອເຄ ຕອນນີ້ແຮງຊື້ເຂົ້າມາຄ່ອນຂ້າງຫຼາຍເລີຍ, ດີດຂຶ້ນໄປເລີຍ. ສາມ ສອງ ໜຶ່ງ ໂອເຄ ຖືວ່າຈັດໄປເນັ້ນໆ ອໍເດີແລກ. ເປົ້າໝາຍຄື 20% ເນາະ, 16 ຫຼຽນ. ມາ ໄມ້ນີ້ໄປຢູ່ທີ່ 8 ຫຼຽນຄືເກົ່າ. ໂອ້ ຕອນນີ້ແນວໂນ້ມກຳລັງຂຶ້ນງາມໆເລີຍ, ກຳລັງງາມໆເລີຍ. ຖ້າວ່າວິນສອງໄມ້ຕິດນີ້ຂ້ອຍຈະຢຸດເລີຍເນາະ, ເຫຼືອອີກໜ້ອຍດຽວ ບໍ່ຮອດເປົ້າບໍ່ເປັນຫຍັງເນາະ. ມາເບິ່ງກັນວ່າຂ້ອຍຈະວິນສອງໄມ້ຕິດໄດ້ຫຼືບໍ່ເນາະ, ເພື່ອບໍ່ໃຫ້ຄລິບມັນຍາວ. ຖ້າວ່າວິນໄດ້ກໍດີເນາະ. ໄມ້ນີ້ຈັດບາຍອີກຮອບໜຶ່ງ, ຈັດບາຍໄປອີກຮອບໜຶ່ງ. ດຽວມາເບິ່ງນຳກັນ ອໍເດີນີ້ຈະສາມາດຂຶ້ນໄປປິດໃຫ້ຂ້ອຍໄດ້ຫຼືບໍ່. ຖ້າວ່າສາມາດຂຶ້ນໄປປິດຂຽວໄດ້ ກໍຖືວ່າຂ້ອຍຈະໄດ້ກຳໄລຕາມເປົ້າເລີຍ. ການບໍລິຫານງົບ 70 ຫຼຽນ ກໍອີກໄມ້ດຽວຈະຮອດ, ສຸດທ້າຍກໍຄູນໄປຈົນຮອດ 10 ໄມ້ເນາະ, ເດີນເງິນຮອດ 10 ອໍເດີພຸ້ນເນາະ ຈຶ່ງຮອດເປົ້າ. ມາເບິ່ງກັນວ່າຮອບນີ້ຈະໃຊ້ຈັກອໍເດີໃນການເທຣດເນາະ. ໂອ້ ອໍເດີທີສອງຖືວ່າ ໂອເຄ ສວຍ. ໂອ້ ນຶກວ່າຈະບໍ່ວິນແລ້ວເນາະ, ດີດຂຶ້ນຕອນ 3 ວິສຸດທ້າຍ ກໍຖືວ່າກຳໄລມາຢູ່ທີ່ ຕົ້ນທຶນ 80 ກຳໄລມາຢູ່ທີ່ 15.2 15.2 ຫຼຽນ ກໍຖືວ່າອີກ 0.8 ແຕ່ວ່າຂ້ອຍຈະຢຸດແລ້ວເນາະ. ກໍຖືວ່າຮອບນີ້ໃຊ້ເວລາໜ້ອຍໃນການເທຣດເນາະ, ອອກໄປສອງອໍເດີ ຖືວ່າວິນເລີຍເນາະ. ມາເບິ່ງປະຫວັດນຳກັນເນາະ. ອັນນີ້ຈະເປັນປະຫວັດການເທຣດ ການບໍລິຫານງົບ 70 ແມ່ນບໍ່? ເດີນເຈັດຄູນໄປເກົ້າສະເໝີ ໄມ້ນີ້ວິນ ກໍຖືວ່າ ເຮົາຮອດເປົ້າໄປໃນຮອບມື້ນີ້ເນາະ. ມື້ນີ້ຈັດໄປສອງຄລິບເລີຍ ການບໍລິຫານງົບ 70 ຫຼຽນກັບ 80 ຫຼຽນ. ໂອເຄ ກໍຖືວ່າງົບ 80 ຫຼຽນນີ້ ການບໍລິຫານກໍຈັດໄປໜຶ່ງ ສອງອອເດີ ເນັ້ນໆ ຮອດເປົ້າເລີຍເນາະ. ອີກສູນຈຸດປາຍຈະຮອດເປົ້າ ບໍ່ເປັນຫຍັງເນາະ ໄດ້ 19% ກໍຖືວ່າຢູ່ໃນເກນທີ່ເຮົາພໍໃຈລະ. ຄລິບນີ້ບໍ່ໄດ້ສ້າງຂຶ້ນມາເພື່ອຊັກຊວນແຕ່ຢ່າງໃດເນາະ. ຄລິບນີ້ສ້າງຂຶ້ນມາເພື່ອເປັນແນວທາງສຳລັບໃຫ້ຄົນທີ່ເຂົ້າມາໃນວົງການໄດ້ຮູ້ການບໍລິຫານ, ການສຶກສາຕ່າງໆເນາະ. ຢ້ຳວ່າທຸກໆການລົງທຶນມີຄວາມສ່ຽງ. ໃຜທີ່ຍອມຮັບຄວາມສ່ຽງບໍ່ໄດ້ ຂ້ອຍບໍ່ແນະນຳໃຫ້ເຂົ້າມາໃນວົງການນີ້ເນາະ ເພາະວ່າຄວາມສ່ຽງມີສູງ. ຜູ້ໃດທີ່ຍອມຮັບຄວາມສ່ຽງໄດ້ ຢາກເຂົ້າມາສຶກສາຮຽນຮູ້ ກະຂ້ອຍເອງພ້ອມໃຫ້ຄຳແນະນຳເນາະ. ສຳລັບຄລິບນີ້ ບາຍບາຍ.